ລາວມີດີຫຍັງແດ່? ວ້າຍ ໝໍນີ້ຄືເວົ້າແນວນີ້. ແລ້ວຂ້ອຍນີ້ນະ ຂ້ອຍຢູ່ປະເທດໄທ ຊີວິດຂ້ອຍດີຂຶ້ນ ການຊີວິດ ຄອບຄົວທາງບ້ານຂ້ອຍມີຢູ່ມີກິນກໍຍ້ອນປະເທດໄທເນາະ. ຂ້ອຍອວຍປະເທດໄທບໍ່ຜິດເລີຍເນາະ. ເອີ ບໍ່ຜິດ. ແລະການທີ່ວ່າຂ້ອຍດູຖູກປະເທດຕົວເອງນີ້ ໂຕນີ້ແຫຼະມັນບໍ່ໄດ້ບັກຫຼ້າ. ໃນສິ່ງທີ່ເຮົາເວົ້າດ້ອຍຄ່າປະເທດຕົວເອງ, ໃນສິ່ງທີ່ເຮົາເວົ້າແບບໃຫ້ຮ້າຍປ້າຍສີຄົນປະເທດເຈົ້າຂອງ, ມັນກະສື່ໃຫ້ເຫັນວ່າເຮົາຫະບໍ່ຮັກແມ້ກະທັ່ງບ້ານເກີດ ແລະ ຄົນໄທ ຫຼືວ່າພີ່ນ້ອງໄທເຂົາເຈົ້າຊິເຊື່ອໄດ້ຈັ່ງໃດວ່າເຮົານະຮັກປະເທດເຂົາຫັ້ນນະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ, ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ນະຕອນນີ້ກໍເປັນເວລາທຸ່ມກວ່າແລ້ວພີ່ນ້ອງຈ໋າ, ສາວຫຼ້າກໍຍັງບໍ່ທັນໄດ້ເຮັດຂອງຢູ່ຂອງກິນເນາະພີ່ນ້ອງເນາະ. ຫຼັງຈາກຖ່າຍຄລິບນີ້ ສາວຫຼ້າກໍຊິໄປຕຳຖົ່ວ ແລ້ວກໍຂົ້ວໄຂ່ໃຫ້ພໍ່ແພັດຕີ້ເນາະພີ່ນ້ອງເນາະ. ອັນນີ້ກໍຄືອາຫານແລງຂອງສາວຫຼ້າເດີ້, ມື້ນີ້ກໍຄືຕຳຖົ່ວແລ້ວກໍຂົ້ວໄຂ່ເນາະ. ເປັນອາຫານທີ່ແບບບ້ານໆ ແບບເປັນຄົນທີ່ແບບກິນງ່າຍຢູ່ງ່າຍຫັ້ນນະພີ່ນ້ອງ. ມື້ນີ້ສາວຫຼ້າກໍບໍ່ໄດ້ຢູ່ເຮືອນເບິດມື້ເລີຍພີ່ນ້ອງຈ໋າ, ເນື່ອງຈາກວ່າສາວຫຼ້າໄປງານແຕ່ງນ້ອງຊາຍມາເນາະພີ່ນ້ອງເນາະ, ກໍເລີຍບໍ່ໄດ້ຢູ່ເຮືອນ ມາພົບມາພໍ້ກັນຕອນຄ່ຳໆແບບນີ້ເນາະພີ່ນ້ອງ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍມີເລື່ອງລາວດຣາມາຂອງໜຸ່ມລາວຄົນໜຶ່ງມາເວົ້າໃຫ້ພີ່ນ້ອງຟັງເນາະ. ສາວຫຼ້າກໍເຊື່ອແລ້ວວ່າພີ່ນ້ອງຫຼາຍຄົນກໍຄືຊິຮູ້ແລ້ວວ່າເປັນດຣາມາຫຍັງຫັ້ນນະພີ່ນ້ອງ. ແລ້ວກໍອິນຟູທາງຝັ່ງລາວກໍຫຼາຍຄົນກໍໄດ້ເຮັດລົງໄປແລ້ວເນາະພີ່ນ້ອງ. ແຕ່ສາວຫຼ້າກໍຢາກມາເວົ້າໃນມຸມມອງຂອງສາວຫຼ້າເນາະ ກ່ຽວກັບດຣາມານີ້ຫັ້ນນະພີ່ນ້ອງ. ກໍມີໜຸ່ມລາວຄົນໜຶ່ງເນາະພີ່ນ້ອງ, ເພິ່ນກໍເປັນອິນຟູນີ້ແຫຼະ, ເພິ່ນກໍເຮັດຄລິບລົງໂຊຊຽວນີ້ແຫຼະພີ່ນ້ອງ, ກໍເວົ້າເຖິງເຫດການບ້ານເມືອງຢູ່ປະເທດລາວ ແລ້ວກໍເວົ້າເຖິງການເປັນຢູ່ຢູ່ປະເທດໄທຫັ້ນນະພີ່ນ້ອງ. ເທົ່າທີ່ສາວຫຼ້າເບິ່ງຄລິບຂອງເພິ່ນຫັ້ນນະພີ່ນ້ອງ, ໜຸ່ມລາວຄົນນີ້ເພິ່ນກໍເປັນຄົນລາວທີ່ເຂົ້າໄປເຮັດງານຢູ່ປະເທດໄທເນາະ. ແນວທາງການເຮັດຄລິບຂອງໜຸ່ມລາວຄົນນີ້ກໍຊິເວົ້າເຖິງປະເທດໄທ ແລ້ວກໍຊິເວົ້າເຖິງປະເທດລາວນະພີ່ນ້ອງ. ເວົ້າເຖິງປະເທດໄທກໍຊິປະມານແບບວ່າໄປພົບເຈີສິ່ງນັ້ນສິ່ງນີ້ຢູ່ປະເທດໄທ ແລ້ວກໍມານຳສະເໜີ ແລ້ວກໍມາເວົ້າລົງໂຊຊຽວນະພີ່ນ້ອງ. ມັນກໍເປັນສິ່ງທີ່ບໍ່ແປກເນາະພີ່ນ້ອງເນາະ, ການທີ່ເຮົາໄປເຮັດງານຢູ່ປະເທດໄທ ເຮົາເຈີສິ່ງໃໝ່ໆ ເຮົາເຈີສິ່ງດີໆ ເຮົາກໍຢາກມາເລົ່າ ຢາກເອົາມາລົງໂຊຊຽວໃຫ້ຄົນອື່ນໄດ້ຮູ້ເນາະວ່າ ເຮົາໄປພົບເຈີຫຍັງແດ່ຢູ່ປະເທດໄທຫັ້ນນະພີ່ນ້ອງ. ໃນສ່ວນທີ່ເວົ້າເຖິງປະເທດລາວເນາະພີ່ນ້ອງ, ໜຸ່ມລາວຄົນນີ້ເພິ່ນກະຊິເວົ້າກ່ຽວກັບເລື່ອງຖະໜົນຫົນທາງບໍ, ເລື່ອງການເປັນຢູ່ບໍ, ເລື່ອງຄ່າຄອງຊີບບໍ, ເລື່ອງຕ່າງໆຫັ້ນນະພີ່ນ້ອງ, ເພິ່ນກະເວົ້າອອກມາໂດຍຕະຫຼອດເນາະພີ່ນ້ອງເນາະ. ມັນກະເປັນເລື່ອງປົກກະຕິຂອງຄົນເຮັດຄລິບຫັ້ນນະພີ່ນ້ອງ. ແຕ່ພໍມາມື້ໜຶ່ງເນາະພີ່ນ້ອງເນາະ, ໜຸ່ມລາວຄົນນີ້ກໍໄດ້ເຮັດຄລິບຄລິບໜຶ່ງລົງໄປຫັ້ນນະພີ່ນ້ອງ, ກໍເປັນຄລິບທີ່ເຮັດໃຫ້ເປັນກະແສນະຕອນນີ້ ເປັນດຣາມານະຕອນນີ້ຫັ້ນນະພີ່ນ້ອງ, ເຮັດໃຫ້ສັງຄົມລາວຕີກັບຫາໜຸ່ມລາວຄົນນີ້ແບບຈັງໆຫັ້ນນະພີ່ນ້ອງ, ໃນສິ່ງທີ່ເພິ່ນເຮັດລົງໂຊຊຽວໄປຫັ້ນນະພີ່ນ້ອງ. ໃນຄອນເທັນ ໃນຫົວຂໍ້ຄລິບທີ່ເພິ່ນໃຊ້ຄຳວ່າ ປະເທດລາວມີດີອະໄລ ຊິປະມານນີ້. ຖ້າຫາກວ່າເປັນພາສາລາວກໍວ່າ ປະເທດລາວນີ້ມີດີຫຍັງແດ່ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ສາວຫຼ້າກໍເຫັນຄລິບນີ້ກໍຫຼາຍມື້ແລ້ວຫັ້ນນະພີ່ນ້ອງ, ກໍອິນຟູຄົນອື່ນໆ ເຂົາເຈົ້າກໍອອກມາເວົ້າໃນຄວາມຮູ້ສຶກຂອງເຂົາເຈົ້າຫຼາຍຄົນເນາະພີ່ນ້ອງເນາະ. ສາວຫຼ້າກໍຂໍອະນຸຍາດມາເວົ້າໃນມຸມມອງຂອງສາວຫຼ້າເນາະພີ່ນ້ອງ. ສາວຫຼ້າກໍໃນຖານະທີ່ເປັນຄົນລາວຄົນໜຶ່ງຫັ້ນນະພີ່ນ້ອງ, ກໍເຮັດຄລິບຄືກັນຫັ້ນນະພີ່ນ້ອງ, ເຮັດຄລິບລົງໂຊຊຽວຄືກັນຫັ້ນນະພີ່ນ້ອງ, ວ່າສາວຫຼ້າມີຄວາມຮູ້ສຶກແບບໃດກ່ຽວກັບເຫດການນີ້ ກ່ຽວກັບເລື່ອງລາວນີ້ຫັ້ນນະພີ່ນ້ອງ. ເພາະວ່າສາວຫຼ້າກໍເຄີຍໄປເຮັດງານຢູ່ປະເທດໄທຄືກັນເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດຄລິບຂອງນ້ອງຟ້າສາວລາວເນາະ, ເພາະວ່າສາວຫຼ້າມັກໃນຄຳເວົ້າຄຳຈາຂອງນ້ອງຟ້າເນາະພີ່ນ້ອງ, ໃນສິ່ງທີ່ເພິ່ນເວົ້າອອກມານີ້ແບບມີຫຼັກການ ແລ້ວກໍມີເຫດຜົນຫັ້ນນະພີ່ນ້ອງ. ສາວຫຼ້າກໍຂໍອະນຸຍາດນຳຄລິບຂອງສາວຟ້າມາໃຫ້ພີ່ນ້ອງເບິ່ງເນາະ, ແລ້ວກໍຟັງຄຳເວົ້າຂອງໜຸ່ມລາວຄົນນີ້ໄປນຳເນາະພີ່ນ້ອງເນາະ. ຫຼັງຈາກຟັງຄລິບແລ້ວ ແລ້ວກໍຈັ່ງມາຟັງໃນມຸມມອງຂອງສາວຫຼ້າວ່າສາວຫຼ້າຄິດແບບໃດກ່ຽວກັບເລື່ອງລາວນີ້ເນາະພີ່ນ້ອງ. ໂອເຄ ດຽວເຮົາໄປຟັງຄລິບກັນກ່ອນເລີຍເນາະພີ່ນ້ອງເນາະ. ແຕ່ລະມື້ແຕ່ລະເດມີແຕ່ແນວໃຫ້ໄດ້ເວົ້າ. ໜຸ່ມລາວອວຍໄທ, ອວຍຈັ່ງໃດທົວລາວຄືໄດ້ໄປລົງ? ກະອວຍແບບດ້ອຍຄ່າປະເທດໂຕເອງຫັ້ນເດ້ວ່າຊັ້ນ. ແອດກະຢາກຟັງແດ່ເນາະວ່າລາວເວົ້າແນວໃດ ວ່າລາວດ້ອຍຄ່າປະເທດໂຕເອງ, ໄປຟັງນຳກັນທຸກຄົນ. ປະເທດລາວມີດີຫຍັງແດ່? ວ້າຍ ໝໍນີ້ຄືເວົ້າແນວນີ້. ລະຂ້ອຍນີ້ນະ ຂ້ອຍຢູ່ປະເທດໄທ ຊີວິດຂ້ອຍດີຂຶ້ນ ການຊີວິດ ຄອບຄົວທາງບ້ານຂ້ອຍມີຢູ່ມີກິນກໍຍ້ອນປະເທດໄທເນາະ. ຂ້ອຍອວຍປະເທດໄທບໍ່ຜິດເລີຍເນາະ. ເອີ ບໍ່ຜິດ. ລະການທີ່ວ່າຂ້ອຍດູຖູກປະເທດຕົວເອງນີ້ ໂຕນີ້ແຫຼະມັນບໍ່ໄດ້ບັກຫຼ້າ. ປິດໄວ້ກ່ອນ. ໂຕນີ້ແຫຼະມັນບໍ່ໄດ້ ດູຖູກປະເທດຕົວເອງນີ້ແຫຼະ ບໍ່ໄດ້. ເພາະວ່າຫຍັງ? ຍັງມີຄົນລາວອີກຫຼາຍລ້ານຄົນບັກຫຼ້າ ທີ່ຢູ່ໃນປະເທດລາວ ທີ່ເຂົາທຳມາຫາກິນຢູ່ໃນປະເທດລາວ ໂດຍທີ່ວ່າເຂົາບໍ່ໄດ້ໄປປະເທດໄທ ເຂົາກໍຊິຮູ້ສຶກວ່າ ເອ ບັກຫ່ານີ້ ມຶງໄປເຫັນໄທດີ ມຶງກໍຊິເວົ້າເຂົາດີ ມຶງຊິມາດ້ອຍຄ່າປະເທດເຈົ້າຂອງເຮັດຫຍັງບັກອັນນີ້ ມຶງໄປດີ ມຶງກໍໄດ້ດີໄປຕິ ຊິມາດ່າຄົນປະເທດເຈົ້າຂອງອີ່ຫຍັງເນາະ. ແລະອີກຢ່າງໜຶ່ງ ຄົນໄທເຂົາກໍບໍ່ໄດ້ມັກໃຫ້ອວຍເພາະພິລຶກພິລ່ຳດອກ. ມີບໍ່ຈັກກີ່ຄົນດອກໃຫ້ອວຍປານນັ້ນນະ ເຂົາລ້ຽນ ເຂົາຂີ້ດຽດຊ້ຳ. ໂດຍນິໄສພື້ນຖານຂອງຄົນໄທເນາະ ເຂົາເປັນຄົນໃຈດີ ອີ່ຕົນສົງສານ. ເຂົາເຫັນຄົນລາວມາເຮັດວຽກຢູ່ເມືອງໄທ ມາທຳງານຫາເງິນແມ່ນບໍ່ ກໍຢາກເຮັດຄອນເທັນເພື່ອມີລາຍໄດ້ເສີມ. ຄົນໄທເຂົາຢາກສະໜັບສະໜູນໃນຈຸດນັ້ນ ຢາກໃຫ້ເຈົ້າມີລາຍໄດ້ໄປຈຸນເຈືອຄອບຄົວ. ເຂົາບໍ່ໄດ້ສະໜັບສະໜູນໃຫ້ເຈົ້າໄປດ່າຄົນປະເທດຕົວເອງ. ເຂົາບໍ່ໄດ້ສະໜັບສະໜູນໃຫ້ມາອວຍເຂົາແລ້ວດ້ອຍຄ່າປະເທດຕົວເອງດອກ. ອັນນີ້ເຊື່ອວ່າຄົນໄທເຂົາກໍເປັນຈັ່ງຊັ້ນ. ແລະການທີ່ບ່າວຈະອອກມາອວຍປະເທດໄທຈັ່ງໃດກໍເປັນເລື່ອງຂອງບ່າວ, ແຕ່ດ້ອຍຄ່າປະເທດຕົວເອງນີ້ບໍ່ເຫັນດີນຳເນາະ, ບໍ່ເຫັນດີນຳ. ເວົ້າຕາມສົມມາພາຄວນຊະ. ຈຸດໃດມັນບໍ່ດີກໍເວົ້າແຕ່ຈຸດນັ້ນ, ຢ່າເອົາມາເໝົາລວມ. ບຸກຄົນໃດບໍ່ດີກໍເວົ້າແຕ່ບຸກຄົນນັ້ນໄປເລີຍ, ໂຈມຕີລາຍບຸກຄົນໄປເລີຍ, ຄັນຢາກເຮັດຄອນເທັນແບບໂຈມຕີນະ. ໃຜບໍ່ດີໂຈມຕີມັນໄປເລີຍ, ສະເພາະເຈາະຈົງໄປເລີຍ, ຢ່າເໝົາລວມ. ເໝົາລວມແບບນີ້ບໍ່ດີ, ທົວລົງແນ່ນອນ. ກໍເຂົ້າໃຈດອກວ່າທຸກຄົນຫາກິນນຳ FC ຄົນໄທ, ເວົ້າແປນໆເລີຍ, ບໍ່ໄດ້ອຳ, ບໍ່ໄດ້ອຽງ, ບໍ່ໄດ້ອາຍ. ເພາະວ່າຂ້າພະເຈົ້າເອງນີ້ກໍໄດ້ FC ຄົນໄທນີ້ແຫຼະ ມາສະໜັບສະໜູນຊ່ອງ, ໄດ້ມີຜູ້ຕິດຕາມຫຼາຍປານນີ້, ໄດ້ມີລາຍດົງລາຍໄດ້ ກໍຍ້ອນ FC ຄົນໄທ. ອັນນີ້ບໍ່ໄດ້ເຖິງຂັ້ນວ່າອວຍອີ່ຫຍັງມາກມາຍເດ້ນີ້. ອັນນີ້ເວົ້າຄວາມຈິງເນາະ, FC ຄົນໄທສະໜັບສະໜູນຕັ້ງແຕ່ຕົ້ນ ແລະ FC ຄົນລາວເຮົາກໍມີຄືກັນ, ແຕ່ວ່າຕົ້ນໆແລກໆເລີຍນະ ເກີດຈາກ FC ຄົນໄທ. ອັນນີ້ບໍ່ໄດ້ເນລະຄຸນໃຜ ແລະກໍເວົ້າຕາມຄວາມຈິງເນາະ. ທຸກຄົນກໍເຂົ້າໃຈວ່າມີ FC ມາສະໜັບສະໜູນ, FC ໃຜ FC ມັນຫັ້ນແຫຼະໄປ. ຫາກິນນຳ FC ຄົນໄທກໍ ເຂົາກໍບໍ່ໄດ້ມັກໃຫ້ອວຍຫຼາຍພໍປານນັ້ນດອກເນາະ, ເຂົາກໍຢາກເບິ່ງເຈົ້າເຮັດເປັນຕາມທຳມະຊາດ. ຄັນດຣາມາຫຼາຍມັນກໍທັອກຊິກ, ຄອນເທັນຄົນເຮົາດຣາມາຫຼາຍທັອກຊິກ, ບໍ່ມີຜູ້ໃດມັກ, ບໍ່ມີຜູ້ໃດຢາກເບິ່ງ. ເປັນໂຕຂອງໂຕເອງ, ຢ່າເປັນພິດເປັນໄພຕໍ່ຜູ້ອື່ນ, ຕໍ່ສັງຄົມ. ໂອ້ຍ ໂອ້ຍ ຈັກຊິວ່າແນວໃດດີ, ຈະດ້ອຍຄ່າປະເທດໂຕເອງນະເວີຍເນາະ, ຢູ່ນີ້ກໍບໍ່ມ່ວນເດ້ນີ້ ຟັງ. ນີ້ແຫຼະພີ່ນ້ອງ, ທາງໜຸ່ມລາວຄົນນີ້ເພິ່ນກໍບອກວ່າ ເພິ່ນໄປເຮັດງານຢູ່ປະເທດໄທແຫຼະ ຊີວິດດີຂຶ້ນ, ໄປເຮັດງານຢູ່ປະເທດໄທແຫຼະ ມີຢູ່ມີກິນຫັ້ນນະພີ່ນ້ອງ, ມີຊີວິດທີ່ດີຂຶ້ນກໍຍ້ອນປະເທດໄທ. ແລະເພິ່ນກໍໄດ້ຕັ້ງຄຳຖາມວ່າ ແລະປະເທດລາວນີ້ມີດີຫຍັງແດ່ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ໃນສ່ວນຕົວຂອງສາວຫຼ້າເນາະພີ່ນ້ອງເນາະ, ສາວຫຼ້າກໍເປັນອີກຄົນໜຶ່ງເດ້ ທີ່ໄປເຮັດງານຢູ່ປະເທດໄທ ແລ້ວກະມີຊີວິດທີ່ດີຂຶ້ນ. ບອກຕາມຕົງເລີຍນະວ່າ ມານັ່ງເວົ້າແບບມີຄວາມສຸກທຸກມື້ນີ້ ກໍຍ້ອນວ່າປະເທດໄທນະພີ່ນ້ອງ. ສາວຫຼ້າເວົ້າໄດ້ເຕັມປາກວ່າ ໃນສິ່ງທີ່ສາວຫຼ້າສ້າງມາ ນັບຕັ້ງແຕ່ເຮືອນ ນັບຕັ້ງແຕ່ທຸກຢ່າງຫັ້ນນະ ກໍຄືມາຈາກປະເທດໄທ, ຍ້ອນການໄປຂາຍແຮງຢູ່ປະເທດໄທເນາະພີ່ນ້ອງເນາະ. ສາວຫຼ້າກໍບໍ່ເຄີຍລືມບຸນຄຸນປະເທດໄທເນາະພີ່ນ້ອງເນາະ, ແຕ່ສາວຫຼ້າກໍບໍ່ເຄີຍລືມບຸນຄຸນ ຫຼືວ່າດູຖູກປະເທດລາວເດ້ພີ່ນ້ອງ. ບອກເລີຍວ່າປະເທດລາວນີ້ເປັນບ້ານຫຼັງແລກທີ່ສາວຫຼ້າເກີດມາ, ສາວຫຼ້າຜູກພັນ, ສາວຫຼ້າກໍຮັກສຸດຫົວໃຈນະພີ່ນ້ອງ. ປະເທດໄທກໍເປັນບ້ານຫຼັງທີສອງ ທີ່ເຮັດໃຫ້ຊີວິດຂອງສາວຫຼ້າດີຂຶ້ນນະພີ່ນ້ອງ. ການເຮັດຄອນເທັນເນາະພີ່ນ້ອງ, ສາວຫຼ້າຊິເຮັດກ່ຽວກັບຄຳວ່າຄວາມດີລາວກັບໄທເນາະ, ໃຊ້ຄຳວ່າມິດຕະພາບທີ່ດີລະຫວ່າງລາວກັບໄທນະພີ່ນ້ອງ. ສາວຫຼ້າເຮັດຄອນເທັນແບບນີ້ລະ ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າມີຄວາມສຸກ, ເພາະວ່າສາວຫຼ້າຢາກໃຫ້ລາວກັບໄທຮັກກັນ, ຢາກໃຫ້ຄົນໃນໂລກໃບນີ້ຮັກກັນຫັ້ນນະ, ບໍ່ຢາກໃຫ້ທະເລາະເບາະແວ້ງເນາະ. ໂດຍສ່ວນຕົວຂອງສາວຫຼ້າທີ່ສາວຫຼ້າເຮັດຄລິບໄປຫັ້ນນະ, ຄືຢ່າງນ້ອງຟ້າເພິ່ນເວົ້າກໍແມ່ນຂອງເພິ່ນເດ້ວ່າ ຄົນໄທນະ ເພິ່ນກໍບໍ່ໄດ້ມັກໃຫ້ມາອວຍເນາະ, ອວຍຫຼາຍເພິ່ນກໍລ້ຽນຫັ້ນນະພີ່ນ້ອງ. ເພາະສະນັ້ນເຮົາກໍເຮັດຄລິບຕາມທຳມະຊາດຂອງເຮົາຊະ. ຄືຢ່າງສາວຫຼ້ານີ້ໃຊ້ຄຳວ່າອວຍໄທບໍ່? ສາວຫຼ້າວ່າສາວຫຼ້າບໍ່ອວຍເດ້ພີ່ນ້ອງ, ເພາະສາວຫຼ້າເວົ້າອອກມານີ້ຫາ ຕາມຄວາມຮູ້ສຶກຂອງສາວຫຼ້າ ແລະ ສາວຫຼ້າໄປພົບໄປເຈີມາຫັ້ນນະພີ່ນ້ອງ. ໃຊ້ຄຳວ່າອວຍນີ້ ບອກຕາມຕົງວ່າ ສາວຫຼ້າຄິດວ່າສາວຫຼ້າບໍ່ອວຍນະ ໃນສິ່ງທີ່ສາວຫຼ້າເຮັດຫັ້ນນະພີ່ນ້ອງ. ສາວຫຼ້າກະເປັນອີກຄົນໜຶ່ງແຫຼະ ທີ່ແບບມີຖານ FC ເປັນຄົນໄທຫັ້ນນະພີ່ນ້ອງ. ບອກຕາມຕົງ ກ້າຮັບໄດ້ເຕັມປາກ ທີ່ສາວຫຼ້າແບບເຮັດຢູທູບທຸກມື້ນີ້ໄດ້ ທີ່ສາວຫຼ້າຍັງເວົ້າໄດ້ທຸກມື້ນີ້ ທີ່ສາວຫຼ້າມີກຳລັງໃຈເຮັດຄລິບທຸກມື້ນີ້ ກໍຍ້ອນວ່າ FC ໄທ ກໍຍ້ອນວ່າພີ່ນ້ອງໄທຫັ້ນນະພີ່ນ້ອງ. ສາວຫຼ້າກໍຍັງໃຊ້ຄຳວ່າປະເທດໄທ ຄົນໄທໃຫ້ໂອກາດຄົນລາວມາໂດຍຕະຫຼອດຫັ້ນນະ. ແມ້ກະທັ່ງສາວຫຼ້າບໍ່ໄດ້ເຮັດງານຢູ່ໄທແລ້ວ ສາວຫຼ້າກັບມາຢູ່ບ້ານ ສາວຫຼ້າກໍຍັງໄດ້ຮັບແຮງຊັບພອດ ຮັບແຮງສະໜັບສະໜູນຈາກຄົນໄທເນາະ. ອັນນີ້ກະສາວຫຼ້າກ້າເວົ້າໄດ້ເຕັມປາກຫັ້ນແຫຼະ ແຕ່ວ່າເຮົາກະເລືອກທີ່ເຮັດຄອນເທັນເນາະ. ການທີ່ວ່າເຮົາເຮັດຄອນເທັນນີ້ ຖ້າຫາກວ່າສິ່ງໃດທີ່ມັນເປັນດ້ານລົບໃນຕົວຂອງເຮົາ ເຮົາກະຢ່າເຮັດ. ຄຳວ່າດ້ອຍຄ່າ ດູຖູກປະເທດເຈົ້າຂອງ ມັນກະສ່ຳກັບວ່າເຮົາດ້ອຍຄ່າຕົວເຮົາເອງຫັ້ນນະພີ່ນ້ອງ. ເພາະສະນັ້ນ ສິ່ງໃດທີ່ເຮົາຮູ້ສຶກວ່າເຮົາດ້ອຍຄ່າຕົວເຈົ້າຂອງ ເຮົາກະບໍ່ຕ້ອງເຮັດຫັ້ນນະພີ່ນ້ອງ. ຄືຢ່າງພີ່ນ້ອງ FC ເພິ່ນກະບໍ່ໄດ້ປາດຖະໜາໃຫ້ເຮົາເຮັດແບບນັ້ນ ເພິ່ນບໍ່ໄດ້ປາດຖະໜາໃຫ້ເຮົາເປັນແບບນັ້ນຫັ້ນນະພີ່ນ້ອງ. ຖ້າຫາກວ່າເຮົາສ້າງແຕ່ມິດຕະພາບທີ່ດີນີ້ ບອກເລີຍວ່າເຂົາເຈົ້າແບບສະໜັບສະໜູນຫັ້ນນະ ເພາະວ່າຄົນລາວກັບຄົນໄທນີ້ເຂົາເຈົ້າຮັກກັນເນາະພີ່ນ້ອງເນາະ. ໃນສິ່ງທີ່ເຮົາເວົ້າດ້ອຍຄ່າປະເທດຕົວເອງ ໃນສິ່ງທີ່ເຮົາເວົ້າແບບໃຫ້ຮ້າຍປ້າຍສີຄົນປະເທດເຈົ້າຂອງ ມັນກະສື່ໃຫ້ເຫັນວ່າເຮົາຫະບໍ່ຮັກແມ້ກະທັ່ງບ້ານເກີດ ແລະ ຄົນໄທ ຫຼືວ່າພີ່ນ້ອງໄທ ເຂົາເຈົ້າຊິເຊື່ອໄດ້ຈັ່ງໃດວ່າເຮົານະຮັກປະເທດເຂົາຫັ້ນນະພີ່ນ້ອງ. ເພາະສະນັ້ນເຮົາຕ້ອງໃຊ້ຄຳວ່າສະເໝີຕົ້ນສະເໝີປາຍເນາະພີ່ນ້ອງເນາະ. ສິ່ງໃດທີ່ເຮົາສົມຄວນເວົ້າ ເຮົາກະເວົ້າໄປໃນມຸມຂອງເຮົາຊະ ກ່ຽວກັບບ້ານເມືອງເຮົາຫັ້ນນະພີ່ນ້ອງ. ຄືຢ່າງສາວຫຼ້າເຮັດຄລິບທຸກມື້ນີ້ ສາວຫຼ້າວ່າສາວຫຼ້າເຮັດດີແລ້ວ ສາວຫຼ້າກະວ່າບໍ່ໄດ້ດີເນາະພີ່ນ້ອງ. ແຕ່ສາວຫຼ້າກະເຊື່ອວ່າສາວຫຼ້າບໍ່ດ້ອຍຄ່າປະເທດເຈົ້າຂອງຫັ້ນນະພີ່ນ້ອງ. ໃນມຸມທີ່ແບບເຮົາເປັນຢູ່ ນຳສະເໜີໃນສິ່ງທີ່ເຮົາເປັນຢູ່ເນາະ ຄືວ່າ ຄ່າຄອງຊີບມັນແພງ ເຮົາກະບອກວ່າມັນແພງຕາມຄວາມເປັນຈິງຫັ້ນນະພີ່ນ້ອງ. ຄືຢ່າງອັນຄ່າແຮງບ້ານເຮົາມັນຖືກ ເຮົາກະບອກວ່າມັນຖືກຫັ້ນນະພີ່ນ້ອງ. ແຕ່ເຮົາກະບໍ່ໄດ້ມີເຈດຕະນາວ່າເຮົາຊິໄປດູຖູກບ້ານເຮົາ ບໍ່ໄດ້ມີເຈດຕະນາວ່າປະເທດລາວນີ້ບໍ່ມີດີຫັ້ນນະພີ່ນ້ອງ. ປະເທດລາວນີ້ໃຊ້ຄຳວ່າມີດີຫຼາຍຢ່າງເນາະພີ່ນ້ອງເນາະ. ໃນຖານະທີ່ສາວຫຼ້າກະເປັນຄົນລາວເນາະພີ່ນ້ອງ ສາວຫຼ້າກະເຄີຍໄປເຮັດງານຢູ່ປະເທດໄທ ເຄີຍໄປເຫັນຄວາມສີວິໄລຢູ່ປະເທດໄທນີ້ກະຫຼາຍເນາະພີ່ນ້ອງ. ເພາະສາວຫຼ້າກະໄປຢູ່ປະເທດໄທໃຊ້ຄຳວ່າ 16 ປີເນາະພີ່ນ້ອງເນາະ. ພໍສາວຫຼ້າກັບມາບ້ານເກີດ ສາວຫຼ້າກະຍັງມາຢູ່ໃນປະເທດລາວຄືເກົ່າຫັ້ນນະພີ່ນ້ອງ. ຜົນສຸດທ້າຍແລ້ວປະເທດລາວກະຄືບ້ານເຮົາຫັ້ນນະພີ່ນ້ອງ. ເຮົາຮັກປະເທດໄທໄດ້ບໍ່ຜິດເນາະພີ່ນ້ອງເນາະ. ເຮົາກະສົມຄວນຮັກປະເທດເຮົາພ້ອມຫັ້ນນະພີ່ນ້ອງ. ເພາະສອງປະເທດນີ້ ສອງຢ່າງນີ້ເຮົາຕ້ອງໄປດ້ວຍກັນຫັ້ນນະພີ່ນ້ອງ. ປະເທດໄທເປັນປະເທດທີ່ໃຫ້ໂອກາດເຮົາ ປະເທດລາວກະເປັນປະເທດທີ່ໃຫ້ຊີວິດເນາະພີ່ນ້ອງເນາະ. ເຮົາສົມຄວນເຮັດແຕ່ສິ່ງດີໆອອກໄປເນາະພີ່ນ້ອງເນາະ. ແບບເຮົາກະເປັນອີກຄົນໜຶ່ງທີ່ແບບວ່າເປັນຄົນນຳສະເໜີຫັ້ນນະພີ່ນ້ອງ. ຖ້າຫາກວ່າເຮົານຳສະເໜີໃນສິ່ງບໍ່ດີເນາະ ທາງພີ່ນ້ອງໄທເພິ່ນກະຊິຄິດວ່າປະເທດລາວເຮົານີ້ບໍ່ດີຫັ້ນນະພີ່ນ້ອງ. ແຕ່ຖ້າຫາກວ່າເຮົານຳສະເໜີໃນສິ່ງທີ່ເປັນຈິງເນາະພີ່ນ້ອງເນາະ ເຮົາບໍ່ໄດ້ອວຍປະເທດລາວ ເຮົາບໍ່ໄດ້ແບບວ່າສ້າງເລື່ອງປັ້ນເລື່ອງຫັ້ນນະພີ່ນ້ອງ ທາງພີ່ນ້ອງໄທເພິ່ນກະຊິມອງວ່າເຮົານີ້ ຄືທຳມະຊາດຫັ້ນນະພີ່ນ້ອງ. ປະເທດລາວເປັນປະເທດທີ່ໜ້າຢູ່ອີກປະເທດໜຶ່ງເນາະພີ່ນ້ອງເນາະ. ຄຳວ່າຄວາມບໍ່ຈະເລີນນະ ເຮົາຍອມຮັບວ່າປະເທດລາວເຮົາບໍ່ມີຄວາມຈະເລີນເນາະພີ່ນ້ອງ ແຕ່ກະບໍ່ເຖິງຂະໜາດວ່າບໍ່ດີຫັ້ນນະພີ່ນ້ອງ. ອັນນີ້ກະຄືມຸມມອງຂອງສາວຫຼ້າເນາະພີ່ນ້ອງເນາະ. ສິ່ງໃດທີ່ເຮົາບໍ່ສົມຄວນເຮັດ ສິ່ງໃດທີ່ເຮົາຄິດວ່າເຮົາດ້ອຍຄ່າປະເທດເຮົາເອງ ເຮົາກະບໍ່ສົມຄວນເຮັດເນາະ. ຄືຢ່າງຄົນໄທເຂົາເຈົ້າກະບໍ່ໄດ້ມີຄວາມສຸກດອກ ທີ່ມານັ່ງເບິ່ງເຈົ້າດ້ອຍຄ່າປະເທດໂຕເອງຫັ້ນນະພີ່ນ້ອງ. ເພິ່ນກະຢາກໃຫ້ທັງຄົນລາວທັງຄົນໄທນີ້ແບບວ່າຮັກກັນຫັ້ນແຫຼະພີ່ນ້ອງ. ຄືຢ່າງພີ່ນ້ອງ FC ໃນຊ່ອງສາວຫຼ້າເນາະ ເພິ່ນກະຊິເວົ້າຄຳນີ້ມາໂດຍຕະຫຼອດວ່າໄທກັບລາວນະ ສາຍເລືອດເຜົ່າພັນອັນດຽວກັນເນາະ. ຢາກໃຫ້ຄົນລາວກັບຄົນໄທນະຮັກໝັ້ນກົມກຽວແບບນີ້ຕະຫຼອດໄປຫັ້ນນະ. ຄືຢ່າງຄົນໄທເຂົາເຈົ້າກະປາດຖະໜາແຕ່ຄຳວ່າ ຢາກໃຫ້ຄົນລາວກັບຄົນໄທນະຮັກກັນເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຫຼ້າກະຊິເວົ້າປະມານນີ້ເນາະພີ່ນ້ອງເນາະ. ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.